າຊິພາກິນຫອຍນາງລົມກັນມື້ນີ້ ກິນແບບເຄື່ອງຊົງປະຈຳໂລດ ຜັກທຽມ ກັບໝາກເຜັດ ກໍໃສ່ດ້ວຍຫອຍນາງລົມ ແລ້ວແຕ່ເຈົ້າຊິມັກວ່າໃສ່ຈັກໂຕ ເນື້ອເນັ້ນໆ ກະແຈ່ວທີ່ເຂົາໃຫ້ມາ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ ນີ້ ແຈ່ວສົ້ມ ຕັກເຂົ້າໄປໂລດ ເຜັດຫຼາຍກໍແຊບຫຼາຍ ຕົບທ້າຍດ້ວຍໝາກນາວ ຄັນຜູ້ໃດມັກສົ້ມ ຄັນຜູ້ໃດບໍ່ມັກກໍບໍ່ຕ້ອງໃສ່ ແລ້ວກໍເຫຼືອສຸດທ້າຍ ໝ່ຳໂລດບາດນີ້ ຫວານ ລົດຊາດຫວານ ສຸດຍອດ.